ບໍ່ເຊື່ອ ກຳນີ້ມັນຈະຕາມໄປເຖິງບ້ານ ມັນຈະໄຕ່ໄປ ເພາະວ່າເຈົ້າປີ້ນບໍ່ທັນເດ້ ເຈົ້າປັບໂຕບໍ່ທັນເດ້. ເພິ່ນເທດໄປແລ້ວ ເພິ່ນບອກໄປແລ້ວ ເພິ່ນອະທິບາຍໄປແລ້ວ ເຈົ້າກໍບໍ່ເຂົ້າຫົວ ບໍ່ເຂົ້າສະໝອງ ເຈົ້າກໍຫູໜວກຕາບອດ ແລ້ວມັນກໍຊິຕາມໄປຮອດບ້ານເຈົ້າ. ຄວາມລະບາດອັນນີ້ນະ ສິ່ງບໍ່ດີນີ້ນະ ມັນຊິໄປຕາມບ້ານ ຮອດບ້ານເຈົ້າໄດ໋. ໝາຍຄວາມວ່າເຈົ້າບໍ່ອ່ານຂ່າວຈິງເນາະ. ໂອ້ຍ ເຈົ້າວ່າຂ້ອຍ ຂະໜາດຂ້ອຍຫິວນອນ ບັດນີ້ຂ້ອຍບໍ່ໄດ້ອ່ານຂ່າວ. ເຈົ້າບໍ່ໄດ້ອ່ານຂ່າວ ວ່າຂ້ອຍບໍ່ເຫັນລາວເປັນຈັ່ງໃດບໍ່? ເຈົ້າບໍ່ເຫັນລັດຖະບານລາວເປັນຈັ່ງໃດບໍ່? ເຈົ້າໂຄສະນາກັບວ່າຈີນນະເປັນໃຫຍ່ຫັ້ນນະ, ເຈົ້າໂຄສະນາວ່າຣັດເຊຍເປັນໃຫຍ່ນະ, ເຈົ້ານັ້ນແຫຼະບໍ່ໄດ້ອ່ານຂ່າວ, ເຈົ້າເສບຂ່າວຂີ້ຕົວະນັ້ນແຫຼະ. ຂ້ອຍນີ້ຂ່າວນີ້ບໍ່ມີໃຜຕົວະຂ້ອຍໄດ້, ຂ້ອຍຢູ່ໂລກເສລີ. ຂ່າວຝຣັ່ງເວົ້າແນວນີ້ ຂ້ອຍກໍເອົາມາວິຈານ, ຂ້ອຍແປໄດ້. ຂ່າວອັງກິດເວົ້າແນວນີ້ ຂ້ອຍກໍແປໄດ້. ຂ່າວຢູເຄຣນເວົ້າ ຂ້ອຍກໍແປໄດ້. ຕາຂ້ອຍສະຫວ່າງ, ຫູຂ້ອຍ ຫູທິບຕາທິບເບິດແລ້ວ, ເຈົ້າຊິວ່າຂ້ອຍບໍ່ອ່ານຂ່າວ? ໂທ້ໆ ລະດັບຂ້ອຍນີ້ບໍ່ອ່ານຂ່າວນະ, ຄິດຜິດແລ້ວ. ຂ້ອຍນອນຫຼັບກັບຂ່າວ. ຂ່າວຂ້ອຍຟັງທຸກຊ່ອງ, ຄົນໄທທຸກຊ່ອງ, ເກືອບທຸກຊ່ອງລຸງຟັງ. ທຸກຊ່ອງ. ຊ່ອງຂອງໄທຍິ່ງທຸກຊ່ອງ, ໄລ່ຕາມຂ່າວທຸກຊ່ອງ. ຟັງບໍ່ຈົບ, ຟັງເຄິ່ງໜຶ່ງ, ໂອເຄ ເຂົ້າໃຈ ສະຫຼຸບໄດ້ແລ້ວ, ໄປເບິ່ງຊ່ອງໃໝ່. ອ່ານຫົວຄິດຄົນ, ອ່ານປັນຍາຂອງຄົນ. ບໍ່ແມ່ນທຳມະດາ, ເຈົ້າຊິວ່າຂ້ອຍບໍ່ອ່ານຂ່າວ. ໂທ້ ໂອ້ຍ ທ້າວຈ້ວງເອີຍ, ເຈົ້າເກີດແຕ່ໃສນໍ? ແມ່ນລູກຜູ້ໃດ ຫຼານຜູ້ໃດ? ຊື່ກໍຊື່ວ່າລາວຈ້ວງ. ໂອ້ ເພິ່ນຄືຊິຊຳເໜືອຊຽງຂວາງທີ່ເພິ່ນເປັນລາວຈ້ວງນັ້ນ. ຄືຊິແມ່ນພຸ້ນແຫຼະນີ້ນະ. ເພິ່ນຄືຊິເຂົ້າກະດູກດຳເນາະ. ຄືຊິແມ່ນກະດູກດຳປີ້ໆພຸ້ນແຫຼະ, ເພິ່ນບໍ່ຈັກຫຍັງ. ວ່າໝູ່ບໍ່ອ່ານ, ວ່າໝູ່ບໍ່ຮູ້ຈັກ. ເທັກໂນໂລຢີມັນບໍ່ແມ່ນທຳມະດາ. ນີ້ ມືຖືນີ້ກໍນອນກັບ ອອກດິນເນເຕີກໍຂ້າງຕຽງ, ເອົານອນນຳໄດ໋, ກອດປານເມຍພຸ້ນໄດ໋. ອ່ານຂ່າວຟັງຂ່າວເບິດມື້ເບິດຄືນ. ໃຫ້ຄິດເອົາ. ຄັນມັນເຄັ່ງຕຶງຫຼາຍ, ເລື່ອງຂ່າວເຄັ່ງຕຶງຫຼາຍ, ກໍສ້າງເພງຂຶ້ນມາຜ່ອນໃຈໂຕເອງ. ເຫັນບໍ່? ເຮົາຫຼາຍມີແນວ, ມີຫຼາຍແນວທີ່ຊ່ອຍ. ຄວາມຮູ້ຄວາມຫຼັກ. ເວລາບັກທຳມັນເວົ້າ, ເທີບໍ່ເຂົ້າພາສາ, ບໍ່ເຂົ້າຟັງພາສາອັງກິດເນາະ ເພິ່ນວ່າ. ອັນນັ້ນແມ່ນສະໄຕຂອງລາວ, ເຈົ້າເປັນບ້າ. ເຈົ້າມາຖຽງໃຫ້ຂ້ອຍເສຍເວລາ, ຂ້ອຍກໍຊິລັອກເຈົ້າໄວ້ເທົ່ານັ້ນແຫຼະເນາະ. ຂໍໂທດເດີ. ເພາະວ່າຂ້ອຍຄິດວ່າຂ້ອຍປ່ຽນເຈົ້າບໍ່ໄດ້ດອກ, ສ້າງເຈົ້າບໍ່ໄດ້ດອກ. ຂ້ອຍສ້າງເຈົ້າບໍ່ໄດ້ດອກ. ເຈົ້າເປັນເພື່ອງເສດຂະຫຍະ, ບໍ່ຈຳເປັນມາຟັງກໍໄດ້ເດີ. ລາວຈ້ວງເດີ. ໃຫ້ເຈົ້າປິດປາກເຈົ້າໄວ້ນັ້ນແຫຼະ, ເພາະວ່າສ້າງເຈົ້າກໍບໍ່ໄດ້ດອກ, ເພາະວ່າມັນຈ້າມັນໂງ່ຫຼາຍກໍບໍ່ຕ້ອງເອົາໄວ້ອັນນີ້ນະ. ຄັນວ່າແມ່ນຫຍັງເກາະ, ຄັນວ່າແນວໃດເສດເຂົາກໍຕັດຖິ້ມແມ່ນບໍ່ລະ? ເຂົາບໍ່ຈຳເປັນເດ້, ເຂົາບໍ່ຈຳເປັນຕ້ອງການຄົນຄືລາວຈ້ວງນີ້. ໂນ ໂນ ໂນ. ເຂົາບໍ່ຕ້ອງການ. ເຂົາຮ້ອງວ່າເສດຂະຫຍະ, ເຂົາຕັດຖິ້ມ. ຕິ່ງຫັ້ນນະ, ປາຣາຊິດຫັ້ນນະ, ເຂົາຈັດຕັດຖິ້ມໄດ໋. ອີຕາທຳລາວເວົ້ານັ້ນນະ, ຄົນອາດຈະບໍ່ພໍໃຈ, ແຕ່ວ່າພາກປະຕິບັດຂອງລາວເດີ, ເຈົ້າເບິ່ງເດີ. ຖາມວ່າມີລັດຖະບານໃດໄປປາບລັດຖະບານອີຣານ? ບໍ່ມີ. ທຳເວົ້າແລ້ວເຮັດ. ຖາມວ່າມີຜູ້ໃດໄປແກ້ບັນຫາຊີເຣຍ? ຝຣັ່ງກໍແກ້ບໍ່ໄດ້, ໂຊວຽດກໍແກ້ບໍ່ໄດ້, ຣັດເຊຍກໍແກ້ບໍ່ໄດ້. ສຸດແລ້ວແມ່ນຕາທຳຄືເກົ່າ. ລັດຖະບານຢູໂຣບກໍແກ້ບໍ່ໄດ້, 30 ກວ່າປະເທດກໍແກ້ບໍ່ໄດ້ເດ້. ເຈົ້າເຂົ້າໃຈແລ້ວບໍ່? ຈັດການອີຣານນີ້ນະ, ລັດຖະບານຢູໂຣບກໍບໍ່ມີຜູ້ໃດເຮັດໄດ້, ມີແຕ່ພໍ່ຕູ້ທຳນີ້ເຮັດໄດ້. ຈັດການເວເນຊູເອລາ, ພວກຝຣັ່ງເສດກໍເຮັດຫຍັງບໍ່ໄດ້, ຢູໂຣບກໍເຮັດຫຍັງບໍ່ໄດ້, ພໍ່ຕູ້ທຳເຮັດ. ໃນເອເຊຍຕໍ່ໄປ, ພໍ່ຕູ້ທຳນີ້ນະ, ທຳເອເຟັກເດີພີ່ນ້ອງເດີ. ບໍ່ແມ່ນລາວຈ້ວງເດີ, ແມ່ນລາວຈ້າ. ທ້າວລາວຈ້າເນາະ ໃສ່ຊື່ເພິ່ນແດ່ ທ້າວລາວຈ້າ. ບໍ່ແມ່ນຊິກັດຫຳຕົວເອງຕາຍແລ້ວບໍ ບໍ່ໄດ້ຂຽນຫັ້ນນະ. ໂອ້ຍ ເປີດໃຫ້ໂອກາດຂຽນ. ຄົນຜູ້ມັນຈ້າມັນໂງ່ ມັນກໍຈ້າກໍໂງ່ຢູ່ຫັ້ນ. ເຮົາບອກເອົາບຸນໃຫ້ຕາມັນສະຫວ່າງ ໃຫ້ມັນຮູ້ຄວາມຈິງ ມັນໄດ້ເຫັນຄວາມຈິງ ມັນກໍບໍ່ເອົາ. ລາວຈ້ວງມັນກາຍເປັນລາວຈ້າ. ໂລກເຂົາໄປຮອດໃສແລ້ວ ຂ່າວເຂົາໄປຮອດໃສແລ້ວ. ເພິ່ນວ່າເຮົາບໍ່ໄດ້ອ່ານຂ່າວ ຟັງດູ ລະດັບເຮົານີ້ເດີ ຊິບໍ່ໄດ້ອ່ານຂ່າວ. ໂອ້ຍ ຂ້ອຍຟັງຈົນວ່າຈັກທຸກພາສາ ບໍ່ຈັກຝຣັ່ງເສດ ອັງກິດ ຂ້ອຍຟັງຂ່າວນະ ຊ່ອງຂ້ອຍໃດກໍໄປໝົດ ເລາະທຸກຊ່ອງ. ລາວແດງຢ້ານລາວນອກກັບຄືນມາ ບໍ່ຕ້ອງຢ້ານ ມາແນ່ນອນ. ມາແບບນິ້ມໆ ເຊືອດແບບນິ້ມໆ. ຄັ້ງນີ້ນະ ເຂົາຈະເຊືອດແກວແດງ ເຂົາເຊືອດແນ່ນອນ. ຖ້າມັນໄມ່ຮ່ວມມື ເຂົາເຊືອດມັນ ເຊືອດແບບມັນຫາຍໃຈບໍ່ອອກເລີຍແຫຼະ. ລະວັງໄວ້ ອັນພວກແກວທີ່ວ່າເຂົາເຊືອດບໍ່ໄດ້ຫັ້ນນະ. ໂດນັລ ທຣຳນະ ປິດກອກບາດດຽວ ຂໍຍອມທັນທີ ປິດກອກບາດດຽວ ເຂົ້າໃຈບໍ່? ດຽວນີ້ຈົດໝາຍຂອງລຸງຈະໄປເຖິງມັນ ເຖິງອັນປະທານາທິບໍດີທຣຳ ທ້າຍເດືອນນີ້ ຈະເຖິງທ້າຍເດືອນນີ້ ລາວຊິປິດກອກມັນແລ້ວໃດ ລາວຊິຫັນກອກປິດແລ້ວ. ຂາຍໂລດ ຂາຍແດກໂລດ ລິງນ້ອຍ ຂາຍໄປກໍຍັງຄືເກົ່າດິນຫັ້ນນະ ຂາຍໃຫ້ຜູ້ໃດເຮົາກໍໄປເອົາໄດ້ຄືເກົ່າ. ແບບດຽວເວເນຊູເອລານີ້ແຫຼະ ບັກເຈັກມາຊື້ເຮົາກໍເອົາ ບັກແກວມາຊື້ເຮົາກໍເອົາ ຜູ້ໃດມາຊື້ເຮົາເອົາໝົດ. ປະຊາຊົນໄລ່ໜີໝົດ ກວາດລ້າງ. ບໍ່ຕ້ອງຫ່ວງລິງນ້ອຍ ໃຫ້ເຂົາຫາເງິນໄວ້ເຮົາເຍີະໆ ບ້ານຫຼັງໃຫຍ່ໆ ໃຫ້ເຂົາສ້າງໄວ້ໂລດ ລຸງຊິຍຶດມາໃຫ້ປະຊາຊົນ ຍຶດມາຂາຍໃຫ້ປະຊາຊົນ. ເອົາເງິນໄປສ້າງໂຮງຮຽນ ເອົາເງິນໄປສ້າງໂຮງໝໍ ເອົາເງິນໄປສ້າງຖະໜົນຫົນທາງ ຍຶດ ແລ້ວເອົາເຮືອນຫຼັງໃຫຍ່ໆເຫຼົ່ານັ້ນໄວ້ຂາຍເສດຖີລາວຢູ່ຕ່າງປະເທດ. ເສດຖີລາວໃຜຢາກກັບມາຢູ່ເມືອງລາວ ຢູ່ເຮືອນຫຼັງໃຫຍ່ ໄປຊື້ເອົາເຮືອນອັນນັ້ນ ລຸງຊິຍຶດມາຂາຍໄປຕັ້ງສ້າງໂຮງໝໍເດີ. ນີ້ແຫຼະພີ່ນ້ອງ ເວລານີ້ມັນຈະມາເຖິງແລ້ວ. ເວລານີ້ເຕືອນບັກທອງລຸນ ຖ້າ ເຕືອນມັນຢູ່ບໍ່ພີ່ນ້ອງ? ຊິບອກມັນຢູ່ບໍ່? ຊິໃຫ້ມັນຢູ່ຢູ່ບໍ່ ບັກທອງລຸນນີ້ນະ? ບໍ່ເຕືອນດອກເນາະ. ເຮົາເຕືອນມັນ ຖ້າມຶງຍອມຕອນນີ້ນະ ເຈລະຈາຊະ ຕິດຕໍ່ມາຫາສຸນທະລາຊະ ຕິດຕໍ່ມາຫາຂ້າພະເຈົ້າຕອນນີ້ ຈະບອກວ່າ ໂອເຄ ຂ້າພະເຈົ້າຍັງຊິແກ້ໄຂໃຫ້ຢູ່. ແຕ່ຖ້າວ່າເບິດແລ້ວ ເບິດ ເຮົາແນວຊິເວົ້າແລ້ວ ຕາມຍະຖາກຳມັນເນາະ ພີ່ນ້ອງເນາະ ລົງມືເນາະ ຮອດຍາມແລ້ວເຮົາລົງມືແບບອີຣານຫັ້ນແຫຼະ. ບົດຮຽນອີຣານ ເປັນບົດຮຽນອັນລ້ຳຄ່າສຳລັບພວກເຮົາເດີ. ຮຽນວິຊາອີຣານໄວ້ຫຼາຍໆ. ພໍ່ຕູ້ໂດນັລ ລາວຢູ່ໃນໃຈແລ້ວ ເລື່ອງລາວນີ້ນະ ຢູ່ໃນໃຈລາວແລ້ວ ຢູ່ໃນຕຳລາແລ້ວ. ແລ້ວພີ່ນ້ອງມົ້ງກໍກະຊິບໃສ່ຫູພໍ່ຕູ້ ພໍ່ຕູ້ເຈົ້າໄວໆແດ່ເດີ. ພີ່ນ້ອງມົ້ງກັບລາຊະວົງເພິ່ນໄປລະ ຊິມໃສ່ຫູພໍ່ຕູ້ທຳແລ້ວ ພວກເຈົ້າບໍ່ຕ້ອງຢ້ານດອກ. ພໍ່ຕູ້ທຳວ່າ ໂອເຄ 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 ລາວວ່າ ໃຈເຢັນໆນະ ລາວບອກພໍ່ຕູ້ທຳ. ດຽວຂ້ອຍຈະໄປຕັ້ງຄ້າຍໄວ້ຢູ່ບ່ອນກຣີນແລນກ່ອນ ເພາະວ່າໃນກຣີນແລນນັ້ນ ແມ່ນປິ່ນປາກປືນໃສ່ມອສກູໂດຍຕົງ. ຕິດການປ້ອງກັນຢູ່ໃນຫັ້ນໂດຍຕົງ. ຜູ້ໃດຊິຕ້ານ ຜູ້ໃດຊິໄລ່ ຜູ້ໃດຊິຫຍັງກະຢ່າ ພໍ່ຕູ້ທຳຊິໄປຕິດອາວຸດຢູ່ຫັ້ນ ຊິໄປຕິດ ເຂົາຮ້ອງວ່າໂດມ ໂກລເດັນໂດມ ເດເຟນສ໌ ໂກລເດັນໂດມ ຊິໄປຕິດການປ້ອງກັນປະເທດອາເມລິກາ, ການາດາ ແລະ ຢູໂຣບຢູ່ຫັ້ນ. ຄົນຢູໂຣບບໍ່ຮູ້ ບໍ່ເຂົ້າໃຈ ເພິ່ນວ່າພວກອັນຊ່ອງຝຣັ່ງເສດເວົ້າວ່າ Il n'y a pas de Chinois, il n'y a pas de Russe, Il n'y a pas de bateau russe, il n'y a pas de bateau chinois ເພິ່ນບໍ່ຮູ້. ເພາະວ່າເຂົາບໍ່ໄດ້ຂຶ້ນມາເທິງນ້ຳເດ້ ເຂົາຢູ່ໃຕ້ນ້ຳພຸ້ນ. ຣັດເຊຍມັນເອົາເຮືອດຳນ້ຳມາເລາະຢູ່ ມັນຊິຍຶດແລ້ວ. ໂດນັລ ທຣຳຮູ້ກ່ອນ. ແຕ່ພວກຝຣັ່ງເສດວ່າ Non, il n'y a pas de bateau chinois, il n'y a pas de bateau russe ເພິ່ນວ່າຊັ້ນເດ້. ແຕ່ໂດນັລ ທຣຳລາວບອກ Il y a plein de bateaux chinois, il y a plein de bateaux russes ລາວວ່າ. Il n'y a pas de danger ເພິ່ນວ່າ. ພວກຄົນຝຣັ່ງ ພວກຄອມເມັນເຕີຝຣັ່ງເສດ Il n'y a pas de danger ເພິ່ນຊິເຂົ້າທາງນາໂຕ ເພິ່ນຊິໄປລົບກັບທະຫານອາເມລິກາຢູ່ໃນກຣີນແລນ. ໂອ້ ຖາມວ່າເພິ່ນມີປັນຍາບໍ່? ຂ້າພະເຈົ້າຫົວອັກ ອັກ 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 ອັກ. ມີປັນຍາບໍ່? ບົດຮຽນອີຣານ ກ່ອນບົດຮຽນອີຣານ ບົດຮຽນໄທ ຍຶດອຳນາດ ບົດຮຽນສົງຄາມຕໍ່ສູ້ໜ້າປະທ້ວງເນປານ. ໃຊ່ ແນວໃດກໍແນວລະ ລູກເອີຍ ຫຼານເອີຍ. ຮຽນເອົາໄວ້ ຟັງເອົາໄວ້. ອີຕາທຳບໍ່ໃຫ້ຄົນລາວເຂົ້າປະເທດ ບໍ່ແມ່ນຍ້ອນບັກສະຕີວລິມຫົວໂລ້ນຕິເບາະ? ບໍ່ແມ່ນ. ບັກສະຕີວລິມກໍເຮັດຫຍັງບໍ່ໄດ້ ມັນຈົມຊິຕາຍແລ້ວ ບັກສະຕີວລິມຫັ້ນນະ. ອັນທີ່ເຂົາບໍ່ໃຫ້ເຂົ້ານັ້ນ ຊິຟັງເຫດຜົນເດີ. ຖ້າລັດຖະບານລາວເພິ່ນບໍ່ມີເງິນ ເພິ່ນສົ່ງ ເຂົາຮ້ອງວ່າສະແກມເມີຈີນ ໃສ່ພາສປອດລາວ ແລ້ວເອົາພວກເຂົ້າມາແລ້ວບໍ່ເມືອນີ້ນະ ສົ່ງມາເປັນຫຼາຍພັນຄົນ. ອາເມລິກາເຂົາຈັບໄດ້ ພາສປອດລາວກໍກາຍເປັນຈີນ ກາຍເປັນເຈັກ ກາຍເປັນແກວ ເຂົ້າມາເປັນນັກສະແກມເມີ ເຂົາຈັບ ບໍ່ແມ່ນ 27 ຄົນບໍ? ເຂົາຈັບມື້ວານມື້ກ່ອນ 27 ຄົນ. ສູນກາງໃຫຍ່ມັນມາແຕ່ລາວ ມັນມາແຕ່ລາວ ລີງນ້ອຍ. ເຂົາຮູ້ເບິດ ແຕ່ເຂົາບໍ່ປາກ. ເຂົາເຮັດແລ້ວບາດນີ້ນະ ເຂົາຮູ້ເບິດ. ມາຈາກລາວ ສະແກມເມີ ພວກສະແກມເມີ ພວກ ເຂົາຮ້ອງວ່າພວກເຈັກ ຊິມາທຳລາຍອາເມລິກາ ມາຈາກລາວ. ແລ້ວພວກນີ້ມາຕັ້ງຮ້ານອາຫານ ມາຕັ້ງຮ້ານອາຫານ ມາຄ້າຢາເສບຕິດ ມາເອົາຢາເຟນຕານິນ ກະຈາຍໄປທົ່ວອາເມລິກາ. ແມ່ນ ເຕືອນມັນກໍບໍ່ໄດ້ຍິນດອກ ທ່ານນນທາເນາະ ເຕືອນມັນກໍບໍ່ໄດ້ຍິນ. ພວກບ້ານີ້ມັນບໍ່ໄດ້ຍິນ ມັນບໍ່ເຂົ້າຫູມັນດອກ ເພາະວ່າປະສາດມັນອື້ແລ້ວ ປະສາດມັນອື້ແລ້ວ ມັນກິນຢາບ້າແລ້ວ ມັນອື້ເບິດ. ສະບາຍດີພິທັກ ມັນບໍ່ເຂົ້າໃຈດອກ ມັນອື້ເບິດ. ນີ້ ຫູອື້ເບິດແລ້ວພວກນີ້ນະ. ມັນເມົາ ມັນເມົາຫຍັງ? ມັນເມົານ້ຳກະທ່ອມ ມັນເມົາຢາບ້າ ມັນເມົາຢາໄອສ໌. ພວກທີ່ມັນມົ້ວສຸມມັນເມົາ ເວົ້າຫຍັງໄປມັນກໍບໍ່ເຂົ້າຫູມັນດອກ. ພວກຫູໜວກຕາໂປ ພວກພາໂລ ພວກອັນຕະພານພາໂລ ມັນບໍ່ຮູ້ດອກ. ພວກນີ້ນະ ເຮົາຊິເອົາມັນໄວ້ໃສບາດນີ້ນະ? ເມື່ອຄັ້ງນີ້ນີ້ ບໍ່ແມ່ນດອນທ້າວດອນນາງໃດ໋ ປະເທດລາວປ່ຽນຄັ້ງນີ້ນະ ບໍ່ແມ່ນໃດ໋. ພວກນີ້ຊິເອົາໄປໃສພີ່ນ້ອງ? ໃຫ້ມັນໄປຢູ່ໃສຫວາ? ຂ້າພະເຈົ້າວ່າສົມຄວນໄປຢູ່ເມືອງບາດານເດ້. ເອົາໄປຢູ່ເມືອງພະຍານາກເນາະ. ເວລານີ້ມັນຮອດແລ້ວ ແຕ່ມັນບໍ່ຮູ້ຈັກໂຕ. ຂອບໃຈ ອັນດຣູ. ຢ່າເວົ້າແປນປານນັ້ນແໝ. ຢ່າໄປເວົ້າແປນປານນັ້ນ ເຂົາຊິຢ້ານ. ຢ່າໄປເວົ້າແປນປານນັ້ນ. ນີ້ແຫຼະ ເຖິງເວລາແລ້ວພີ່ນ້ອງ ເຖິງເວລາແລ້ວ. ເອຟເຟັກໂຕນີ້ມັນກຳລັງຊິຕື່ນເປີດຂຶ້ນມາແລ້ວ. ຖ້າເຈົ້າຍັງບໍ່ເຂົ້າໃຈກໍບໍ່ເປັນຫຍັງ ຂ້ອຍເວົ້າແບບປຽບທຽບ ຂ້ອຍເວົ້າແບບແປນໆ ເວົ້າແບບຄົນປົກກະຕິທຳມະດາໃຫ້ຟັງໃຫ້ເຂົ້າໃຈ. ສະແກມເມີເຈົ້າເຫວີຍສົ່ງມາຈາກລາວນັ້ນແຫຼະ ອັນນັ້ນແຫຼະ ບັກເຈົ້າເຫວີຍນີ້ນະ ກໍແມ່ນໂຕການທີ່ອາເມລິກາໝາຍຫົວແລ້ວ. ບັກເຊິນຈື້ກໍແມ່ນອາເມລິກາໝາຍຫົວແລ້ວ. ລູກນ້ອງມັນກໍແມ່ນອາເມລິກາໝາຍຫົວ.